ໄປເບິ່ງບົດສະຫຼຸບຂອງຮອບສີ່ທີມການແຂ່ງຂັນບານເຕະຊິງແຊ້ມອາຊຽນ ຮຸ່ນອາຍຸບໍ່ເກີນ 17 ປີ ຢູ່ທີ່ປະເທດອິນໂດເນເຊຍນະ. ໄປເບິ່ງຈັງຫວະທີ່ທີມຊາດລາວເສຍຫາຍເນາະ. ກະວ່າພາດກໍແມ່ນ ແຕ່ວ່າກຳມະການຕັດສິນມັນຄ່ອນຂ້າງວ່າຈະແຮງເກີນໄປເນາະ. ກໍເປັນນັດແລກທີ່ວ່າໃຊ້ VAR ໃນການຕັດສິນຊ່ວຍຜູ້ຕັດສິນເນາະ. ກໍນັດນີ້ເປັນຈັງຫວະນີ້ ທີມຊາດມາເລເຊຍໄດ້ບານນະ ຂຶ້ນຫຼັງມາຈັງຫວະນີ້ເນາະ ກ່ອນທີ່ຈະຂຶ້ນຫຼັງໄປອີກຄັ້ງໜຶ່ງ. ເປັນການຂຶ້ນເກມຈັງຫວະນີ້ ເປີດຍາວຂຶ້ນໄປເນາະ ເປັນສານຄຳຈັບບານໄດ້ ໜ້າຈະບໍ່ມີຫຍັງເກີດຂຶ້ນເນາະ ແຕ່ເປັນກອງຫຼັງຂອງເຮົາໄປເຮັດຟາວໃສ່ກອງໜ້າຂອງມາເລເຊຍນະ. ຕອນແລກແມ່ນກຳມະການບໍ່ໄດ້ເປົ່າຫຍັງນະ ແຕ່ກຳມະການເຂົ້າມາເບິ່ງ ແມ່ນທາງກຳມະການ VAR ກໍສົ່ງສັນຍານມາເນາະ ວ່າຈັງຫວະນີ້ມັນມີການໃຊ້ໄມ້ໃຊ້ມືນະ ແຕ່ເບິ່ງ VAR ກໍຄ່ອນຂ້າງວ່າຈະບໍ່ຮ້າຍແຮງປານໃດນະ. ກຳມະການມີການປຶກສາກັນ ປຶກສາຈາກຫ້ອງ VAR ແລ້ວກໍມາເຊັກ VAR ເບິ່ງເນາະ ກໍເປັນຈັງຫວະນີ້ເນາະ ເປັນຈັງຫວະນອກເກມໜ້ອຍໜຶ່ງນະ ກໍບໍ່ເຖິງຂັ້ນວ່າຮ້າຍແຮງ ກໍໃຊ້ມືໄປປັດໜ້ອຍໜຶ່ງ ໜ້າຈະໃຫ້ເຫຼືອງໄດ້ເນາະ ແຕ່ກໍໜ້າຈະບໍ່ໃຫ້ຈຸດໂທດ ກໍມີກຳມະການເພິ່ນມີການອະທິບາຍມາເນາະ ກໍຄອມເມັນໃນເຟສບຸກຫັ້ນນະ ຈັງຫວະນີ້ແມ່ນຖ້າໃຫ້ເຫຼືອງຫຼືແດງ ແມ່ນຈຸດໂທດຈະບໍ່ໄດ້ ຖ້າໃຫ້ຈຸດໂທດກໍຈະໃຫ້ພຽງເຫຼືອງ ປະມານນີ້ນະ. ເບິ່ງຈັງຫວະນີ້ ມັນກໍເປັນຈັງຫວະປະທະກັນເນາະ ກໍບໍ່ເຖິງຂັ້ນວ່າຮ້າຍແຮງ ໃສ່ຕັ້ງໃຈເຈດຕະນາເອົາແທ້ວ່າເນາະ ເປັນປະຕິກິລິຍາ ກະທຸກຄົນກໍເບິ່ງເອົາກັນລະກັນເນາະ ຈັງຫວະນີ້ວ່າສົມຄວນໃຫ້ບໍ່ໃບແດງຈຸດໂທດ. ຫຼັງຈາກນັ້ນກຳມະການເປົ່າຊີ້ເປັນຈຸດໂທດເນາະ ແລ້ວກໍຍັງບໍ່ພໍເນາະ ຍ່າງເຂົ້າໄປໃນສະໜາມ ກໍຈົກຖົງໂສ້ງທາງຫຼັງ ກໍຈະເປັນບັດແດງໃຫ້ກັບທາງດ້ານເບີ 5 ທີມຊາດລາວເຮົາເນາະ. ກໍງົງເນາະ ເຈົ້າໂຕກໍງົງເນາະ ເພາະວ່າຈັງຫວະນີ້ເກມຫາກໍເລີ່ມພຽງ 2 ນາທີເທົ່ານັ້ນ ສົ່ງຜົນກະທົບຕໍ່ທີມຫຼາຍອີ່ຫຼີ. ຖືກບັດແດງເຂົ້າໄປເນາະ ກໍເປັນມາເລເຊຍຈຸດໂທດເນາະ ສານຄຳ ທະວີທົງ ປະຕູຂອງທີມຊາດລາວ. ຈັງຫວະນີ້ກໍຍິງແຊງໜ້າເຂົ້າໄປບໍ່ເຫຼືອເນາະ ທີມຊາດມາເລເຊຍຂຶ້ນນຳ 1-0 ແລ້ວກໍໄດ້ປຽບຜູ້ຫຼິ້ນນະ ຜູ້ຫຼິ້ນຫຼາຍກວ່າເນາະ. ຫຼັງຈາກນັ້ນເກມດຳເນີນມາເຖິງນາທີ 10 ມາເລເຊຍມາໄດ້ປະຕູທີສອງເນາະ ເຮັດໃຫ້ທີມຊາດລາວຫຼິ້ນຍາກລຳບາກຂຶ້ນເນາະ ຕາມຫຼັງສອງໜ່ວຍ ແລ້ວກໍຍັງມາຖືກບັດແດງອີກໜຶ່ງຄົນເນາະ ເຮັດໃຫ້ສະຖານະການບໍ່ຄ່ອຍດີປານໃດເນາະ. ຫຼັງຈາກນັ້ນມາໄດ້ຈຸດໂທດອີກເນາະ ທາງດ້ານມາເລເຊຍນະ ແຕ່ໂຊກດີທີ່ສານຄຳມາເຊບຈຸດໂທດໄດ້ນະ ກ່ອນທີ່ວ່າຕັ້ງສອງ ກໍເປັນມາເລເຊຍມາໄດ້ປະຕູໄຊນະ ເອົາຊະນະທີມຊາດລາວໄປ 3-0 ກໍຖືວ່ານັດນີ້ທີມຊາດລາວເຖິງຈະເຫຼືອຜູ້ຫຼິ້ນພຽງ 10 ຄົນ ແຕ່ກໍສາມາດສູ້ກັບມາເລເຊຍທີ່ມີ 11 ຄົນໄດ້ຢ່າງໂດດເດັ່ນເລີຍລະເນາະ ຕັ້ງແຕ່ນາທີທີ 2 ຈົນເຖິງນາທີທີ 90 ກໍຖືວ່າອົດທົນສູ້ ເຖິງວ່າເກມຈະເປັນຮອງເນາະ ກໍຍັງມີໂອກາດໄປຊິງອັນດັບທີ 3 ເນາະ. ນີ້ກໍເປັນບົດສະຫຼຸບໃນຮອບສີ່ທີມສຸດທ້າຍເນາະ ທີມຊາດລາວມັນເສຍໃຫ້ກັບມາເລເຊຍ 0-3 ສ່ວນວ່າຫວຽດນາມກ້າວຜ່ານອາຊຽນໄປເປັນທີ່ຮຽບຮ້ອຍເນາະ ພິກຊະນະ ເອົາຊະນະທີມຊາດອົດສະຕາເລຍໄປ 2-1 ເນາະ ຫຼັງຈາກທີ່ວ່າຖືກນຳໄປກ່ອນເນາະ ແຕ່ວ່າດ້ວຍຮູບເກມທີ່ໂດດເດັ່ນ ນັກກິລາໄວທຸກຄົນເນາະ ເກມຕໍ່ເນື່ອງ ສາມາດຍິງສອງປະຕູລວດເອົາຊະນະທີມຊາດອົດສະຕາເລຍໄປ ເຮັດໃຫ້ຫວຽດນາມໄປຊິງຊະນະເລີດກັບທີມຊາດມາເລເຊຍເນາະ. ຫວຽດນາມເຄີຍຊະນະມາເລມາໃນຮອບແບ່ງກຸ່ມ 4-0 ກໍຖ້າເບິ່ງກັນໃນຮອບຊິງ ຈະເປັນການຢ້ຳແຄ້ນ ຫຼື ລ້າງແຄ້ນເນາະ ກໍຖ້າຕິດຕາມເບິ່ງກັນ. ສ່ວນວ່າທີມຊາດລາວໄປຊິງອັນດັບທີ 3 ພົບກັບທີມຊາດອົດສະເຕຣເລຍນະ ແຂ່ງຂັນໃນວັນທີ 22 ເມສາ 2026 ເຊັ່ນດຽວກັນເນາະ. ສ່ວນຄູ່ຊິງທີສາມ ລາວພົບອອສເຕຣເລຍ ແມ່ນແຂ່ງຂັນໃນເວລາ 15 ໂມງ 30 ສ່ວນວ່າຄູ່ຊິງຊະນະເລີດເນາະ ມາເລເຊຍພົບຫວຽດນາມໃນເວລາ 19 ໂມງ 30 ນາທີເດີ. ຖ້າຕິດຕາມກັນແລ້ວກັນ. ສຸດທ້າຍສົ່ງກຳລັງໃຈໃຫ້ກັບທີມຊາດລາວເນາະ ສູ້ກັບທາງດ້ານທີມອອສເຕຣເລຍເນາະ ທີມຊາດມາຈາກອາຊີເນາະ ບໍ່ແມ່ນຊາດຈາກອາຊຽນນະ ທີ່ວ່າໄດ້ສິດມາແຂ່ງຂັນໃນລາຍການນີ້ໃນຖານະພັນທະມິດຂອງສະຫະພັນບານເຕະອາຊຽນ.